ໜ່ວຍພັກສະຫະພັນກຳມະບານແຂວງຜົ້ງສາລີ ສຳເລັດກອງປະຊຸມໃຫຍ່ຄັ້ງທີ 10. ກອງປະຊຸມໃຫຍ່ຄັ້ງທີ 10 ຂອງສະມາຊິກໜ່ວຍພັກສະຫະພັນກຳມະບານແຂວງ ໄດ້ຈັດຂຶ້ນຢ່າງເປັນທາງການ ໃນຕອນເຊົ້າຂອງວັນທີ 8 ພຶດສະພາ 2025 ນີ້ ທີ່ຫ້ອງປະຊຸມຊັ້ນ 3 ຕຶກສຳນັກງານປົກຄອງແຂວງ. ເປັນກຽດເຂົ້າຮ່ວມເປັນປະທານຂອງສະຫາຍ ພອນໄຊ ແກ້ວສົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນແຂວງ, ມີສະຫາຍ ນາງ ພອນແກ້ວ ຄຸນສົມເຮືອງ ປະທານສະຫະພັນກຳມະບານແຂວງ, ມີບັນດາສະຫາຍຄະນະໜ່ວຍພັກ, ໜ່ວຍພັກອ້ອມຂ້າງ ພ້ອມສະມາຊິກພັກສົມບູນສຳຮອງເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ຊຽງສີຈັນ ຄຳປະເສີດ ຮອງປະທານສະຫະພັນກຳມະບານແຂວງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 486 ຂພຂ ປລ ລົງວັນທີ 5 ພຶດສະພາ 2025 ວ່າດ້ວຍການອະນຸມັດດຳເນີນກອງປະຊຸມໃຫຍ່ຄັ້ງທີ 10 ຂອງໜ່ວຍພັກສະຫະພັນກຳມະບານແຂວງ ແລະ ມະຕິຕົກລົງຂອງເລຂາໜ່ວຍພັກສະຫະພັນກຳມະບານແຂວງ ເລກທີ 09 ນພສກຂ ລົງວັນທີ 6 ພຶດສະພາ 2025 ວ່າດ້ວຍການແຕ່ງຕັ້ງກອງເລຂາບັນທຶກກອງປະຊຸມ. ຈາກນັ້ນ, ສະຫາຍ ນາງ ພອນແກ້ວ ຄຸນສົມເຮືອງ ປະທານສະຫະພັນກຳມະບານແຂວງ ໄດ້ກ່າວເປີດກອງປະຊຸມ ແລະ ລາຍງານຄຸນລັກສະນະຜູ້ແທນກອງປະຊຸມ. ຈາກນັ້ນ, ສະຫາຍ ຊຽງສີຈັນ ຄຳປະເສີດ ຮອງປະທານສະຫະພັນກຳມະບານແຂວງ ໄດ້ຜ່ານຮ່າງບົດລາຍງານການເມືອງສອງພາກ. ໃນຕະຫຼອດໄລຍະ 5 ປີຜ່ານມາ, ຄະນະພັກໄດ້ຖືວຽກງານການເມືອງ, ແນວຄິດການຈັດຕັ້ງ ແລະ ແບບແຜນວິທີນຳພາ, ໄດ້ເອົາໃຈໃສ່ປັບປຸງບູລະນະໜ່ວຍພັກ, ໄດ້ຖືເອົາວຽກງານສຶກສາອົບຮົມ ນຳພາການເມືອງແນວຄິດໃຫ້ສະມາຊິກພັກ, ພະນັກງານລັດຖະກອນ, ປັບປຸງແບບແຜນວິທີນຳພາ ແລະ ແບບແຜນວິທີເຮັດວຽກໃຫ້ສອດຄ່ອງກັບແນວທາງຂອງພັກ, ລະບຽບກົດໝາຍຂອງລັດ, ສ້າງແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 4 ປີລຽນຕິດ, ການກໍ່ສ້າງມະຫາຊົນຜູ້ທີ່ມີຄວາມກ້າວໜ້າ, ມາດຖານເງື່ອນໄຂເຂົ້າໃນອົງການຈັດຕັ້ງພັກ ກໍໄດ້ຈັດຕັ້ງປະຕິບັດຢ່າງແຂງແຮງ ແລະ ຕໍ່ເນື່ອງ, ເຊິ່ງ 5 ປີຜ່ານມາ ຂະຫຍາຍສະມາຊິກພັກໄດ້ຫ້າສະຫາຍ, ຍິງສາມສະຫາຍ. ມາຮອດປັດຈຸບັນ, ໜ່ວຍພັກສະຫະພັນກຳມະບານແຂວງ ມີສະມາຊິກພັກທັງໝົດ 16 ສະຫາຍ, ຍິງ 10 ສະຫາຍ, ພ້ອມທັງຜ່ານຮ່າງແຜນພັດທະນາຂອງໜ່ວຍພັກສະຫະພັນກຳມະບານແຂວງໃນຕະຫຼອດໄລຍະ 5 ປີ ແຕ່ປີ 2026 ຫາ 2030. ຈາກນັ້ນ, ປະທານສະຫະພັນກຳມະບານຊຸດເກົ່າ ໄດ້ຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະໜ່ວຍພັກ ແລະ ກ່າວລາໜ້າທີ່. ຈາກນັ້ນ, ກອງເລຂາຂັ້ນແຂວງຜ່ານມາດຖານເງື່ອນໄຂຂອງຜູ້ສະໝັກຮັບເລືອກຕັ້ງ, ພ້ອມທັງຜ່ານຂໍ້ຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການຮັບຮອງບຸກຄະລາກອນຂອງຜູ້ສະໝັກຮັບເລືອກຕັ້ງຄະນະຊຸດໃໝ່, ເຊິ່ງມີຜູ້ສະໝັກຫ້າສະຫາຍ, ພ້ອມດຳເນີນການປ່ອນບັດຄັດເລືອກເອົາຄະນະພັກຊຸດໃໝ່, ໂດຍເປັນເອກະພາບກັນຄັດເລືອກເອົາສະຫາຍ ນາງ ພອນແກ້ວ ຄຸນສົມເຮືອງ ເປັນເລຂາ, ສະຫາຍ ນາງ ສົມຈິດ ອູແສງຄຳ ເປັນຮອງເລຂາ, ສະຫາຍ ສົມບູນ ອິນສົມດີ ເປັນກຳມະການໜ່ວຍພັກ ທັງເປັນປະທານກວດກາ ແລະ ສະຫາຍ ນາງ ສົມສີ ສຸດທິວົງ ເປັນຮອງປະທານກວດກາຂອງໜ່ວຍພັກສະຫະພັນກຳມະບານແຂວງ.